ນ້ອງເມກ ອຳພະວັນ ບ້ານສອນໄຊ ນະຄອນໄກສອນ ພົມວິຫານ ແຂວງສະຫວັນນະເຂດ ໄດ້ຈັດງານບຸນກະຖິນສາມັກຄີຢ່າງຕື່ນຕາຕື່ນໃຈຂອງຊາວພຸດ ໃນລະຫວ່າງວັນທີ 17 ຫາ 18 ຕຸລາ 2025 ເພື່ອສົມທົບທຶນໃນການກໍ່ສ້າງຫໍແຈກ, ໂດຍສະເພາະການກໍ່ສ້າງເພດານ. ຈຸດເດັ່ນພິເສດຂອງງານບຸນໃນຄັ້ງນີ້ ແມ່ນການຖວາຍບຸດສະບົກ ຫຼື ຫໍທຳມາດ ທີ່ມາຈາກແຂວງຫຼວງພະບາງ ເພື່ອທອດຖວາຍໃຫ້ແກ່ວັດນ້ອງເມກ ອຳພະວັນ, ເຊິ່ງຖືເປັນຫໍທີ່ມີຄຸນຄ່າທາງພຸດທະສາສະໜາ ແລະ ເປັນການສືບທອດປະເພນີອັນດີງາມຂອງລາວເຮົາ, ເພາະເປັນປາງບຸນທີ່ຈັດຂຶ້ນປີລະຄັ້ງໃນເດືອນ 11 ລາວ. ງານບຸນເຂົ້າຮ່ວມໂດຍຍາທ່ານ ມາລີ ກອນອຸໄລ ຄະນະປະຈຳອົງການພຸດທະສາສະໜາສຳພັນແຂວງ, ຍາທ່ານ ພອນພິລົມ ໄຊຍະສານ ຄະນະບໍລິຫານງານອົງການພຸດທະສາສະໜາສຳພັນນະຄອນໄກສອນ ພົມວິຫານ, ເຈົ້າອະທິການວັດໜອງເມັກ ອຳພາວັນ ພ້ອມດ້ວຍພະສົງ ແລະ ພຸດທະບຸດຈຳນວນຫຼາຍ. ງານບຸນກະຖິນສາມັກຄີໃນຄັ້ງນີ້ ໄດ້ຮັບການສະໜັບສະໜູນຈາກເຈົ້າພາບຫຼັກທີ່ມາຈາກຫຼາຍແຫ່ງ, ເລີ່ມຕົ້ນຈາກພີ່ນ້ອງຊາວລາວທີ່ອາໄສຢູ່ສະຫະລັດອາເມລິກາ, ຊາວແຂວງຫຼວງພະບາງທີ່ມີຈຸດກຳເນີດຄວາມສັກສິດໃນການຖວາຍຫໍທຳມາດ, ພີ່ນ້ອງພາຍໃນແຂວງສະຫວັນນະເຂດ ແລະ ຊາວບ້ານອ້ອມຂ້າງ ທີ່ມີໃຈເຊື່ອສັດທາມາຮ່ວມງານຢ່າງຫຼວງຫຼາຍ. ໃນນັ້ນເຈົ້າພາບຫຼັກປະກອບມີຄອບຄົວພໍ່ເຖົ້າທອງ, ແມ່ເຖົ້າສົມມະນາ ໄຊຍະຈັກ, ຄອບຄົວທ່ານ ພູມີ ແກ້ວກຸມມານ, ທ່ານຮອງສາດສະດາຈານປະລິນຍາເອກ ຄູນສັກ ບົວວົງ, ຄອບຄົວທ່ານ ສີສຸພັນ, ແມ່ອອກພົມ ສຸພັນນະພົມ, ຄອບຄົວທ່ານ ແສງເພັດ, ນາງ ວັນນະມະນີ ວົງດາລາ, ຄອບຄົວທ່ານ ບຸນຍູ້ ທຳມະວົງ, ນາງ ທອງປານ ອິນສີຊຽງໃໝ່, ຄອບຄົວທ່ານ ຈັນທະລາ, ນາງ ເພັດອຳພອນ ແກ້ວມະນີໄຊ, ຄອບຄົວທ່ານ ໄລມະນີ, ນາງ ແອນ້ອຍ ອິນສີຊຽງໃໝ່, ຄອບຄົວທ່ານ ສີມາຍ, ນາງ ໂສດາ ພອນສະຫວັນ, ຄອບຄົວທ່ານ ວັນປະເສີດ ແກ້ວມະນີໄຊ, ຄອບຄົວທ່ານ ສົມພອນ, ນາງ ສີອຳພອນ ໂພທິສານ, ຄອບຄົວທ່ານ ນວນສະຫວັນ, ຄອບຄົວທ່ານ ທອງສີ ພົມມະຈັກ, ນາງ ສຸລິດາ ສີບຸນທັນ. ສ່ວນເຈົ້າພາບບໍລິວານກະຖິນກໍແມ່ນຄອບຄົວແມ່ອອກ ດາ ອາຈັນລຸນ ສຸລິວົງ ແລະ ຄອບຄົວແມ່ອອກ ວຽງໄຊ ສຸລິຍາ. ຜົນສຳເລັດອັນເປັນທີ່ຊື່ນຊົມຂອງງານບຸນໃນຄັ້ງນີ້ ຄືການສ້າງລາຍໄດ້ທັງໝົດ 200 ລ້ານກີບ, 60,000 ບາດໄທ ແລະ 300 ໂດລາສະຫະລັດ. ເງິນທຶນທັງໝົດນີ້ຈະຖືກນຳໃຊ້ໃນການກໍ່ສ້າງຫໍແຈກຂອງວັດໃຫ້ສຳເລັດເປັນຮູບເປັນຮ່າງ, ໂດຍສະເພາະການກໍ່ສ້າງເພດານທີ່ຕ້ອງການງົບປະມານຈຳນວນຫຼາຍ. ງານບຸນກະຖິນສາມັກຄີຄັ້ງນີ້ບໍ່ພຽງແຕ່ເປັນການສືບສານປະເພນີທາງພຸດທະສາສະໜາເທົ່ານັ້ນ, ແຕ່ຍັງເປັນການສ້າງຄວາມສາມັກຄີໃນໝູ່ພຸດທະບຸດ ຫຼື ຊາວພຸດ, ເປັນການຮ່ວມແຮງຮ່ວມໃຈກັນພັດທະນາສະຖານທີ່ສັກສິດ ແລະ ເປັນແບບຢ່າງທີ່ດີໃນການອະນຸລັກສືບທອດວັດທະນະທຳອັນດີງາມຂອງຊາດ. ການຈັດງານທີ່ປະສົບຜົນສຳເລັດຢ່າງງົດງາມໃນຄັ້ງນີ້ ສະແດງໃຫ້ເຫັນເຖິງຄວາມເຊື່ອໝັ້ນ ແລະ ຄວາມສາມັກຄີຂອງພຸດທະບຸດທົ່ວທຸກພື້ນທີ່ທີ່ມາຮ່ວມກັນສ້າງບຸນກຸສົນ. ເພາະວ່າການເຮັດບຸນອັນໃດກໍຕາມ ບໍ່ໄດ້ບຸນຄືບຸນກະຖິນ ແລະ ມີພະສົງອົງດຽວເທົ່ານັ້ນສາມາດຮັບຜ້າກະຖິນ, ເຫຼືອນັ້ນແມ່ນໄດ້ຮັບອານິສົງ. ຈຸດສຳຄັນຂອງບຸນກະຖິນແມ່ນສາມາດຈັດໄດ້ປີລະຄັ້ງ, ວັດໜຶ່ງຈັດໄດ້ຄັ້ງດຽວ. ວັດໜອງເມັກ ອຳພາວັນ ແລະ ຄະນະສົງ, ພະສົງ ໄດ້ຂອບໃຈພີ່ນ້ອງພຸດທະບຸດທຸກທ່ານທີ່ໃຫ້ການສະໜັບສະໜູນ ແລະ ຫວັງວ່າໃນອະນາຄົດຈະສືບຕໍ່ໄດ້ຮັບການຮ່ວມມືທີ່ດີຈາກທຸກພາກສ່ວນ ເພື່ອພັດທະນາວັດໃຫ້ຍິ່ງໃຫຍ່ສະຫງ່າງາມສືບຕໍ່ໄປ. ວ່າ ໂອ້ຍ ວ່າຂ້ານ້ອຍສັດທາພະອາຈານອົງນີ້ມີເຫດ ຜູ້ໃດກໍສັດທາ ຜູ້ໃດກໍສັດທາ ຖວາຍກັນປີສາມສີ່ກອງບໍ່ໄດ້ ວັດໜຶ່ງຖວາຍເທື່ອດຽວ ແລະ ການໃນວັດນັ້ນຕ້ອງມີພະສົງອົງດຽວເທົ່ານັ້ນທີ່ໄດ້ຮັບກະຖິນ ເຫຼືອນັ້ນໄດ້ຮັບອານິສົງ. ແຕ່ວ່າຜ້າກະຖິນນັ້ນຈະເປັນຜ້າສະບົງກໍດີ ຜ້າໄຕ ຜ້າຈີວອນກໍດີ ຜ້າຈີວອນ ເອີ້ນວ່າເປັນຜ້າກະຖິນ. ໃນຜ້າມີໜຶ່ງຜືນເທົ່ານັ້ນທີ່ເຮັດກະຖິນແລ້ວ ທີ່ເປັນຜ້າໄຕ ຫຼື ຜ້າໄຕ ຜ້າສາມຜືນນະ ເຮົາບໍ່ສາມາດເອົາໄປກາງໄດ້ໝົດທັງສາມຜືນເດ້ ຕ້ອງເອົາຜືນດຽວ. ຖ້າຈະເອົາສະບົງກໍແມ່ນເຈົ້າສະບົງ ຖ້າຈະເອົາຈີວອນກໍແມ່ນໄປກາງຈີວອນ. ຖ້າອົງໃດໄປກາງໝົດສາມຜ້າ ຜ້າໝົດສາມຜືນນັ້ນ ແລ້ວ ແລ້ວບໍ່ເປັນກະຖິນລະເນາະ. ອັນນີ້ບອກ ອັນນີ້ຈຳກັດ ຈຳກັດຜ້າດ້ວຍ ຈຳກັດບຸກຄົນດ້ວຍ. ບຸກຄົນທີ່ຈະໄດ້ຮັບກະຖິນ, ພະອົງທີ່ຈະໄດ້ຮັບກະຖິນນັ້ນ ຕ້ອງເປັນພະມະຫາເຖລະ, ພະທີ່ມີຜ້າເກົ່າກວ່າໝູ່ໃນວັດນັ້ນ ຜ້າຂາດນະຄັບ. ອີກປະການໜຶ່ງທີ່ຈະໄດ້ຮັບ ກໍຕ້ອງພະຮູບອົງນັ້ນຕ້ອງເປັນຜູ້ມີຄວາມຮູ້ທາງທຳວິໄນທີ່ຈະເຮັດກະຖິນ ການກະຖິນເປັນຜູ້ບັນຈຸໃຫ້ຖືກຕ້ອງຕາມວິໄນ. ເນຍ ຍາກບໍ່? ແມ່ນບໍ່? ຍາກບໍ່? ພະນ້ອຍໆ ພະອະນຸ ພະພັນສາໜ້ອຍ ທີ່ຈະເຂົ້າໃຈເລື່ອງວິໄນກໍຍາກ. ແຕ່ວ່າອາດຕະມາວ່າ ໜຶ່ງ ຈຳກັດວັດມີຄັ້ງດຽວ, ຈຳກັດບຸນຮັບກະຖິນມີອົງດຽວທີ່ຈະໄດ້ຮັບຜ້ານັ້ນ, ແລ້ວກໍຈຳກັດການເວລາ. ບຸນກະຖິນນີ້ກໍເປັນບຸນທາງພຸດທະບັນຍັດ, ພຸດທະເຈົ້າຊົງອະນຸຍາດຕັ້ງແຕ່ແຮມ 1 ຄ່ຳເດືອນ 11 ໄປເຖິງເດືອນ 12 ເພັງ ເປັນເວລາຢູ່ 1 ເດືອນ. ອາດຕະມາຈຶ່ງໄດ້ສະໂລແກນວ່າ ໜຶ່ງວັດ ໜຶ່ງປີ ມີ 1 ເດືອນ ແລະ ໜຶ່ງອົງ ກັບຜ້າອີກໜຶ່ງຜືນ. ມີແຕ່ແນວໜຶ່ງມາແລ້ວເນາະ. ຈື່ໄວ້ເດີເນາະ ໜຶ່ງ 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 ໝົດເລີຍນະ. ໃນກະຖິນນີ້ມີໜຶ່ງດຽວ.